ເພິ່ນສັນເພນແລ້ວເນາະ ແລ້ວກະເພິ່ນກະເອົາມາໃຫ້ກິນ ແຕ່ວ່າຍັງບໍ່ໄດ້ກິນເນາະ. ມາເຮັດບຸນນຳກັນເດີ. ກຳລັງຕຽມຈັດອັນກອງ. ຕອນນີ້ແມ່ນກຳລັງພາຊົມບໍລິເວນວັດເນາະ ຊົມບໍລິເວນວັດ ຊົມອັນຫໍກອງ ຢູ່ທາງເທິງນີ້ຄືຈະເປັນກອງເພນເນາະ ແລະຢູ່ອັນທາງລຸ່ມນີ້ຈະເປັນໂປງ ແລ້ວກະມີກຽນເນາະ ອັນກຽນແຕ່ສະໄໝໂບລານເນາະ ບ້ານໝຸນເອີ້ນວ່າກຽນ ບໍ່ຮູ້ວ່າທາງບ້ານພີ່ນ້ອງເອີ້ນຫຍັງເນາະ. ສະໄໝແຕ່ກີ້ບໍ່ມີລົດເດ້ ບໍ່ມີລົດຕ້ອງໃຊ້ກຽນນີ້ເນາະ ໃຊ້ກຽນແລ້ວກະໃຊ້ງົວ ງົວຄູ່ກຽນນະເພິ່ນເອີ້ນ ແຕ່ວ່າອັນນີ້ອັນງົວກໍຈະເປັນຫຸ່ນ ເປັນຮູບປັ້ນເນາະ ເປັນຮູບປັ້ນເອົາອະນຸລັກໄວ້ໃຫ້ລູກຫຼານເບິ່ງ ວ່າລູກຫຼານອາດຊິບໍ່ທັນເຄີຍເຫັນເດ້ ອັນກຽນແບບນີ້ ເພິ່ນກໍເລີຍອະນຸລັກໄວ້ອັນກອງ ອັນຫໍກອງໄວ້ນີ້ ໃຫ້ລຸ້ນລູກລຸ້ນຫຼານເບິ່ງ. ແຕ່ກຽນນັ້ນລະແມ່ນເປັນກຽນຂອງແທ້ ເພິ່ນກໍເອົາມາສ້ອມແປງໄວ້ ແລ້ວກະທາສີລົງສະແລັກໃຫ້ງາມໆ ເປັນສີທອງງາມໆ ແບບນີ້ເລີຍເນາະ ແລ້ວກະມາໄວ້ນີ້ ໄວ້ໃຫ້ລູກຫຼານໄດ້ເບິ່ງໄດ້ຊົມ. ກະເປັນວັດບ້ານນອກເນາະ ຕອນນີ້ເພິ່ນກຳລັງເປີດເພງ ຕອນນີ້ເພິ່ນກຳລັງເປີດເພງ ໝຸນກໍເລີຍຕ້ອງໄດ້ມາປິດສຽງແລ້ວພາກໃໝ່ເນາະ. ຖ້າຊ່ວງໃດທີ່ເພິ່ນບໍ່ໄດ້ເປີດເພງ ເພິ່ນເປີດສຽງພິນ ໝຸນກໍຊິໃຫ້ຟັງ ໃຫ້ຊົມບັນຍາກາດສົດ ໆ ຍ່າງເຂົ້າໄປເນາະ ແຕ່ຕອນນີ້ເພິ່ນເປີດເພງ ກໍເລີຍຕ້ອງມາພາກສຽງໃສ່ເປັນບາງຊ່ວງບາງຕອນ. ແດດສ່ອງໜ້າບໍ່ຮູ້ເຫັນ ຖ້າຕອນໃດເພິ່ນເປີດສຽງພິນ ກໍຟັງສຽງພິນໄປສົດໆ ໄປນຳກັນເລີຍເດີ. ກະຊິບໍ່ໄດ້ເວົ້າຫຍັງຫຼາຍເນາະ ຊົມໄປເພີນໆ ເດີ ບໍ່ມີສາລະຫຍັງເນາະ ເພາະວ່າມາເຮັດບຸນຢູ່ນີ້ກະບໍ່ໄດ້ເວົ້າຫຍັງຫຼາຍເນາະ ຕອນເວົ້າກະຄືຊິບໍ່ໄດ້ຍິນ ເພາະວ່າເພິ່ນເປີດເພງ ເປີດສຽງພິນດັງເນາະ. ກະບາງຊ່ວງບາງຕອນໝຸນກະເວົ້າຢູ່ ແຕ່ກະອາດຊິສຽງຄ່ອຍສຽງເບົາ ກະຂໍໂທດຂໍອະໄພ. ເພິ່ນແຕ່ງໄວ້ ມີນ້ຳ ມີຂອງກິນ ມີເຂົ້າໝາກກອກຢາ ມີຄົບລຽບຮ້ອຍເບິດລະເດ້ນີ້. ຕົ້ນເງິນງາມໆ. ເຮົາໄດ້ແລ້ວ. ເຄື່ອງສັກກາລະບູຊາເພິ່ນເນາະ ມີມ້ຽງ ມີມ້າ. ມີບັກເບັງນ້ອຍ. ອັນນີ້ເປັນຕົ້ນເງິນ ຕົ້ນເງິນລວມ. ຢ້ານຕົ້ນເງິນງ່ວຍເນາະ ເພິ່ນຈະໄດ້ເອົາເຊືອກຟາງມາມັດອ້ອມໄວ້. ອັນນີ້ຈະເປັນມືດໆ ເຂົ້າມາໃນນີ້ລະມືດ. ເບິ່ງຕົ້ນເງິນເພິ່ນເຮັດງາມໆ. ເອົ້າ ອັນໃບນີ້ອັນພັບລົງລະ ຕິດບໍ່ຢູ່ເດ້ຫັ້ນເນາະ. ອັນຊື່ນີ້ຄືຫົວສັກລົງລຸ່ມເນາະ. ເພິ່ນກຳລັງມາເຄາະບຸນ ມາເຄາະກອງນຳເນາະ. ມືດ. ເບິ່ງໂຕຊ້າງໂຕມ້າເພິ່ນອັນເຮັດຈຳລອງໄວ້ ເພື່ອຊິອັນເອົາໄປແຫ່ຊ້າງແຫ່ມ້າ ແຫ່ພະເວດເຂົ້າເມືອງມື້ອື່ນເນາະ. ກອງໂຕນີ້ສີງາມໆເນາະ ສີນ້ຳເງິນ. ອັນນີ້ແມ່ນຫຼັງຊ້າງ ຊ້າງຕຽມຊິເອົາໄປແຫ່ ອັນຕຽມໃສ່ລົດຍູ້ໄວ້ລະ ເຮັດລົດຍູ້ຢ່າງງາມເລີຍ ໄວ້ໄປແຫ່. ເບິ່ງໂຕມ້າ ເຮີ້ຍ ເພິ່ນແຫ່ ເພິ່ນອັນ ໂອ້ຍ ເປັນຕາແພງແທ້. ໂອ້ຍ ໂອ້ຍ ລົ້ມ ລົ້ມ. ເອົ້າ ຊິໄປໃສນໍ? ໂອ້ຍ ວ່າກັບໃຜລະຫັ້ນ? ນນີ້ແມ່ນສາງ. ງາມ. ໂອ້ຍ ເປັນຕາແພງແທ້ເດ້ ຂຶ້ນນະ ເຕັ້ນໄວ້. ເຂົ້າ ພາເຂົ້າອັນຖວາຍນະ ວາງຢູ່ນີ້ກໍມີ ຍັງບໍ່ໄດ້ມີຄົນມາກິນ. ແລ້ວກໍວາງຢູ່ຫັ້ນກໍມີ ຍັງບໍ່ທັນມີຄົນມາກິນເທື່ອ. ມາຊົມບັນຍາກາດໃນອັນວັດເນາະ ກຳລັງຕັ້ງກອງບຸນ ບຸນພະເວດ ແຕ່ວ່າມື້ນີ້ເປັນມື້ຕັ້ງກອງ ເອົາກອງລົງກ່ອນເນາະ ມື້ອື່ນພຸ້ນຈັ່ງຄ່ອຍຊິແມ່ນອັນແຫ່ພະເວດນະ. ກອງກໍຍັງບໍ່ທັນໄດ້ເອົາມາຫຼາຍເນາະ. ກໍຈະເປັນໂລ່ງໆ ປີນີ້ຄືວ່າບໍ່ມີກອງຫຼາຍເນາະ ຊຸປີມີຫຼາຍໆເດ້. ຈະລຽງແຖວກັນເຕັມນຳອັນນີ້ ແຕ່ປີນີ້ຍັງບໍ່ທັນເຕັມ. ເພິ່ນກຳລັງກິນເຂົ້າ ກຳລັງກິນເຂົ້າຊຸມກັນເນາະ ກິນເຂົ້າສວຍ ກໍຈະເປັນມືດໆເນາະ. ແມ່ນຕົ້ນເງິນ. ເຈົ້າເອົາເງິນໃສ່ແກ່ນກ່ອງແລ້ວ. ເພິ່ນເອົາລົງຢູ່ທາງລຸ່ມພຸ້ນກໍມີນະ ພຸ້ນ ອ້ອມຢູ່ທາງລຸ່ມພຸ້ນຫຼາຍ. ຊົມບັນຍາກາດ. ງາມແທ້. ຕົ້ນເງິນງາມງາມ. ເພິ່ນເຮັດໃດຈັ່ງໃດນີ້ນະ ຄືງາມແທ້. 5,000 ງາມໆ. ອັນໃດ? ເຄື່ອງ ເຮັດຈັ່ງໃດຊັ້ນ? ຖ້າເຂົາສົ່ງກັບຄືນ. ບໍ່ກິນເຂົ້ານຳເພິ່ນບໍ່ຊັ້ນ? ເພິ່ນເຮັດສີກໍ ຕົ້ນເງິນງາມງາມ. ໂອ້ ນັ້ນດອກໄມ້ງາມແທ້ງາມວ່າ. ຕອນນີ້ກະໄດ້ເວລາໃສ່ບາດເດ້ ຊິໄປໃສ່ບາດແລ້ວ. ອອກມາຫາແດດແລ້ວບັດນີ້ ແດດຮ້ອນໆ ເຫຼື້ອມຕາ. ເຫັນໜ້າ ເຈົ້າຂອງບໍ່ເນາະ ບາດນີ້ເນາະ ແດດແທ້. ໄປເບື້ອງນັ້ນໄປ. ຄົນຫຼາຍໆ ມາໃສ່ບາດ. ດຽວກັບກ້ອງໃຫ້ເບິ່ງ. ໄດ້ແລ້ວ. ຢືນລຽນແຖວ ຢືນລຽນແຖວ ຕໍ່ແຖວກັນໄປ. ມາເບິ່ງໜ້າເຈົ້າຂອງ. ປີ້ງແດດ. ແດດ ແດດສ່ອງໜ້າ ແດດສ່ອງໜ້າ. ໄດ້ຫຼີຕາເບິ່ງກ້ອງໄດ໋ນີ້ ຂະໜາດຈັບກ້ອງມາຫັນມາເບື້ອງນີ້. ວ່າແມ່ນຄົນໜ້ອຍ ຄົນຍັງຫຼາຍຢູ່ ຕໍ່ແຖວກັນບັກຍາວໆເລີຍ. ໄປຢືນຢູ່ຮົ່ມ ແຕ່ວ່າໝູ່ເພິ່ນຊິໄປກ່ອນບາດນີ້. ເພິ່ນກຳລັງໃສ່ບາດ ຢືນຕໍ່ແຖວກັນຜິງແດດ. ຊົມບັນຍາກາດກຳລັງຕໍ່ແຖວໃສ່ບາດ. ກວ່າຊິຮອດຄິວເຈົ້າຂອງ ແຖວຍາວຢຽດເລີຍ ແຖວຍາວຢຽດເລີຍ. ເອົາ ແມ່ນຫຍັງລະບາດນີ້ ແອບເຂົ້າລົ້ນລະບາດນີ້. ເພິ່ນຊິຕາຂຽວໃສ່ຕິ ເວລາເພິ່ນນະ. ໃສ່ຖົງຢາງເດ້ ເຫັນບໍ່? ຂ້ອຍໃສ່ຖົງຢາງເອົາ. ບຸນປີນີ້ເຮົາກໍ ໂອ້ ເບິ່ງຄືວ່າອຸດົມສົມບູນປີນີ້ເນາະ. ເປັນປະຫວັດສາດລະເນາະ ເຮົາເບິ່ງ ຍາດຕິພີ່ນ້ອງບໍ ຫຼືວ່າລູກຫຼານ ພໍ່ໆແມ່ໆ ທີ່ພັດພາກຈາກບ້ານເກົ່າ ໄປສ້າງຄອບຄົວ ໄປດຳລົງຊີວິດຢູ່ຕ່າງແດນກໍມີເນາະ ໄດ້ກັບຕ່າວເຫຼົ່າຄືນມາ ໂອ້ຍ ຫຼາຍເນາະ ປີນີ້ເຮົາເບິ່ງນີ້ ໄດ້ກັບຄືນມາສູ່ບ້ານເກີດເມືອງນອນ. ປີນີ້ກໍຖືວ່າເປັນປະຫວັດສາດເນາະ ເຮົາກໍຂໍຍໍມືນຳເດີ ປີນີ້ເນາະ. ແດດ ແດດອ່ອນໆ ໃຄຢູ່ບໍ່ ປານໃດ ແລ້ວວຽກລະບໍ ນາຍບັນຊີເຮົາ ເອົາ ແດດອ່ອນໆ ຢືນພິງແດດ. ສັດທາກໍເພິ່ນຖ້າເອົາໂຕດີຢູ່ນີ້ນະ ເດີ ຕັ້ງໃຈຟັງເດີ ຈັກໜ້ອຍນີ້ເນາະ ນາຍບັນຊີຂຶ້ນ ກະຍັງຮັບຢູ່ເດີ ສ້າງສາວັດວາອາຮາມເຮົາ ແມ່ນວ່າບໍ່ໄດ້ສ້າງອັນໃໝ່ກະດີ ກະອັນເກົ່າກະມີກຸຕິວິຫານ ມີອັນໃດຕ່າງໆພາຍໃນວັດເລີຍເນາະ ເຮົາສ້າງຂຶ້ນມາກະໄດ້ຫຼາຍຟ້າຫຼາຍປີແລ້ວ ກະມີການຊຳລຸດຊຸດໂຊມ ກະໄດ້ສ້ອມໄດ້ແຊມກັນໄປທຸກປີເນາະ. ຄັນວ່າຜູ້ໃດມີສັດທາ ຢາກເພາະຢາກໂມ້ ສ້າງສາວັດວາອາຮາມ ປະຕິສັງຂອນ ເສີມແຕ່ງຂຶ້ນໃຫ້ມັນຈົບມັນງາມຂຶ້ນໄປ ກະແມ່ນຂໍເຊີນເດີ. ເອົ້າ ສະຫາຍບຸນມາເນາະ ຖ້າໃສ່ບາດຢູ່ບໍ່? ໃສ່ແລ້ວກະຂຽວຂຶ້ນມາເດີ. ໂອ້ຍ ຊິໂຄ້ງໄປຫຍັງເນາະ ລັດພີເດ. ໂອ້ ເອົາ ແລ້ວກະຢາກເວົ້ານຳທີມງານເຮົາຕື່ມເດີ ຢ່າເອົາພາກັນເມືອເດີ ແຮງງານທາງບ້ານເຮົາຫັ້ນນະ. ຫຼັງຈາກແລ້ວນີ້ກະກິນເຂົ້າກິນປາກ່ອນເນາະ ແລ້ວກະເກັບມ້ຽນພາເຂົ້າຕາມກຸຕິທີ່ເຮົາເອົາໄປໃຫ້ຄູບາອາຈານ. ເພາະມາໂມ້ນຳ 1000 ບາດເດີ ແມ່ຕູ້ເຮົາເອີຍ. ກະລູກຫຼານກະໄດ້ຮັບໄວ້ແລ້ວເນາະ. ຮ້ອນແດດ. ຕອນນີ້ກະ ເພິ່ນກະໃສ່ບາດແລ້ວລຽບຮ້ອຍແລ້ວເນາະ ແລ້ວກະຕຽມເຄນກອງເນາະ. ຄືເຫັນອັນ ຄືເປັນສອງມື້ທີ່ໝູນເອົາມາຕໍ່ກັນເນາະ. ມື້ແລກຄືໄປເລີ່ມຈັດຕຽມກອງ ຕັ້ງກອງ ກະຄືຢູ່ຫັ້ນເບິດມື້. ມື້ທີສອງມາ ໝູນກະຄືຕຽມເຄນກອງໃສ່ບາດ ແລ້ວກະໄປແຫ່ພະເວດ. ຄືສອງມື້ເຕັມໆ ໝູນຈະແທບບໍ່ໄດ້ຈັບໂທລະສັບເລີຍເນາະ ກໍຈະຢູ່ກັບອັນ ຢູ່ວັດນີ້ ກະບໍ່ໄດ້ໄປຫາໃຜ ກະຂໍໂທດຂໍອະໄພເດີ. ຕອນນີ້ກະໃສ່ບາດແລ້ວລຽບຮ້ອຍແລ້ວ ກະຊິເຂົ້າໄປອັນນັ່ງແລ້ວບາດນີ້. ຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີບທຸກໄລ ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນເພື່ອນເກົ່າເພື່ອນໃໝ່ທີ່ມາຄອຍສະໜັບສະໜູນ. ຄລິບນີ້ກະໄວ້ສ່ຳນີ້.